ມື້ນີ້ນະ ທອດກ້ຽວ ຍົວໆ ບໍ່ໄດ້ເຮັດຫຍັງເປັນພິເສດ ທອດກ້ຽວນີ້ແຫຼະ ທອດກ້ຽວກິນແກ້ມເບຍ. ໂອ້ ຂະໜາດນີ້ລະມັນຂອງແທ້ໝໍ ຈາກມືສອງ ຈາກມືແມ່. ປັກໄຂ່ນະ ໄຂ່ໃສ່ຈັກໜ່ວຍ? ໃສ່ສາມໜ່ວຍ. ກິນເບິດຫວາ? ເບິດແທ້. ໂອ້ຍ ເປັນ ເຮີ້ຍ ມັນຕິດຫຍັງເກີ ເອີ ມັນຕິດໃຫ້ຢູ່ໄດ໋ນະ ມັນບໍ່ຕິດເດີ ຄ່ອຍກິນໄປ. ແວະມາທັກທາຍນະຈ້າ ບໍ່ໄດ້ເອົາຄລິບລົງຫຼາຍມື້ແລ້ວ ຈະຟ້າວແຄນໂຊສົ່ງ ພາກັນໜີປ່າ. ເອີ ໄດ້ໜີປ່າ. ໂອ້ໂຫ ສຽງໂທລະສັບກູດີດັງ. ເອີ ກ້ຽວ ອັນນີ້ກ້ຽວໝູເນາະເກີ ກ້ຽວໝູ. ຕ້ອງໃສ່ບ່ວງບໍ່? ເອີ ເອົາບ່ວງຫົດໆ ຂ້າງໜ້າ. ຫົດຈັ່ງໃດ? ຫົດໜ້ານີ້ຫວາ? ເອີ ເອົາຫົດໜ້າ ຫົດໜ້າຕາກ້ອງ. ເອີ ເອົາຕະຫຼິວເອົາ. ຕະຫຼິວເປັນຈັ່ງໃດ? ຫຼິວຕາຕາມ ຮະ? ອັນນີ້ເຂົາຮ້ອງຫຍັງ? ຕະຫຼິວ. ຕະຫຼິວ ບໍ່ແມ່ນສ່ວນຫວາ? ໂອ້ ແມ່ນ ເວົ້າໂລເລລະ. ຊິອ່ານໂລ ແມ່ນ ມື້ນີ້ປິດຮ້ານຄ່ຳ ກໍເລີຍໄດ້ກິນເຂົ້າເດີ ລູກຄ້າຫຼາຍ. ອີຫຍັງ ລູກຄ້າຫຼາຍຫວາ? ແມ່ນ ແຕ່ວ່າເງິນກໍຫຼາຍເດີ. ແມ່ນແຫຼະ ຄົນມັນຊິລວຍໄປໜ້າ ນີ້ແຫຼະ ກິນເຂົ້າກິນນ້ຳໄປຊື່ ເຈົ້າລວຍໄປໜ້າຫວາ? ຫຼືວ່າຂ້ອຍລວຍນຳມາຢູ່ ຂ້ອຍໄປໜ້າ ພະຍາຍາມລວຍນຳຂ້ອຍມາຢູ່. ເຮົາພີ້ນະຊິລວຍໄປໜ້າ ຄວາມໝາຍ. ຄົບ 2 ນາທີກ່ອນ. ໄດ້ໄໝ້ ບໍ່ໄດ້ສຸກໄດ້ໄໝ້. ລຳບໍ່ດີ ໂທດຕີນໂທດກອງນິດໜຶ່ງເດີ ຍ້ອນກະທະບໍ່ດີ ເຫັນບໍ່? ກະທະຕ້ອງໄດ້ຊື້ໃໝ່. ອັນນີ້ແມ່ນນ້ຳແຈ່ວເດີ. ນີ້ບໍ່ມີຫຍັງຫຼາຍ ວັນເສົາ ກິນແນວເບົາ ໆ. ສຳລີຫວາ? ສຳລີ ຄືບໍ່ລະແມ່ນເນາະ. ຈັດຈານກັນເລີຍຄ່ະ. ນີ້ຈະເປັນການທອດໄຂ່. ນີ້ເອົານ້ຳຊອສໃສ່ ວາຊາບິໃສ່. ດຽວຊື້ມາລອງຊີມເບິ່ງວ່າມັນຊິແຊບບໍ່. ແຊບແນ່ນອນ ຂ້ອຍເຄີຍກິນຕອນສະໄໝຍັງເຍົາໄວ. ເພາະວ່າອາຫານເຮົາກໍແບບນີ້ແຫຼະ ມື້ນີ້ເຮົາກໍບໍ່ໄດ້ເຮັດອີ່ຫຍັງກິນຫຼາຍ ກໍມີປູອັດ ມີໄຂ່ ໄຂ່ຫຍັງບໍ່ແຫຼະ ບໍ່ຮູ້ ມີກ້ຽວ ເຂົ້າກ້ອງ ອາຫານເພື່ອສຸຂະພາບ. ຫົວໄຂ່ ໄມ້ກຽວ ທອດໄຂ່ ໂອເຄ. ມາ ເຮົາມາກິນກັນເລີຍ. ມື້ນີ້ໃຫ້ຜົວເປັນມືກ້ອງໃຫ້ກ່ອນ. ມື້ນີ້ເຮົາຊິມາຊີມກ້ຽວກ່ອນ ແຊບບໍ່? ດຽວຍິ້ມໃສ່ກ້ອງກ່ອນ. ຊີມກ່ອນ. ໄດ້ຢູ່ ແຊບ. ອັນນີ້ໄຂ່ກຽວ. ອັນນີ້ໄຂ່ກຽວ ອັນນີ້ຍົກນີ້ ເມື່ອກີ້ເຫັນ. ໂອເຄ. ມື້ນີ້ເຮົາກໍຊິມາສ່ຳນີ້ແຫຼະເນາະ ບໍ່ໄດ້ມາທັກທາຍໝູ່ເພື່ອນຫຼາຍມື້ແລ້ວ ຢ່າຟ້າວລືມກັນເດີ. ບາຍບາຍ ສ່ຳນີ້ແຫຼະ.